ຍັງແຕ່ຫ້າອັນນີ້ ຕົວສຸດທ້າຍນີ້. ມາ ມາທຸກຄົນນີ້ ມາກິນຂະໜົມນີ້ ຂະໜົມເຈີນນີ້. ຄັບ ທັກທາຍສະບາຍດີ ແລ້ວກະສະຫວັດດີເບິດທຸກຄົນທີ່ເຂົ້າມາຮັບຊົມຄລິບຂອງເຮົາ. ສຳລັບມື້ນີ້ນີ້ ເຮົາກັບເມຍກະຊິມາເຮັດສາລີນີ້ ເອົາສາລີມາເຮັດເຂົ້າກິນນີ້ແຫຼະ. ຈະໃຫ້ທຸກຄົນນີ້ມາເບິ່ງຂັ້ນຕອນການເຮັດສາລີຂອງເຮົານີ້ ວ່າຈະເປັນແບບໃດນີ້ ແຕ່ລະຂັ້ນຕອນ. ເອົາ ໃຫ້ທຸກຄົນນີ້ໄປຮັບຊົມຄລິບຍາວໆກັນເລີຍ. ນີ້ ເຂົ້າໂພດໂຕນີ້ແຫຼະ ເຮົາຊິເອົາໄປຕຳນີ້ ໄປເຮັດເຂົ້າກິນຕອນແລງມື້ນີ້ນີ້. ແຕ່ກ່ອນອື່ນນີ້ ເຮົາຕ້ອງເອົາເຂົ້າໂພດໂຕນີ້ນີ້ມາເອົາອອກໃນນີ້. ແລ້ວເຮົາຊິເອົາເຂົ້າໂພດໂຕນີ້ນີ້ມາປິດນີ້ ປິດໃນເຂົ້າໂພດນີ້. ມີແຕ່ເຮົາຊິເອົາໂຕນີ້ແຫຼະໄປຕຳນີ້ ໂຕເຮົາປິດແລ້ວນີ້. ເຮົາກັບຄຸນຍ່ານີ້ປິດສອງຄົນ ແຕ່ເຮົາຊິເອົາໄປຕຳເລີຍໂຕນີ້ນີ້. ນີ້ແຫຼະເຂົ້າໂພດທີ່ເຮົາຊິຕຳເຮັດເຂົ້າກິນຕອນແລງມື້ນີ້. ແຕ່ເຮົາຊິກຽມຕຳເລີຍເຂົ້າໂພດໂຕນີ້. ກ່ອນຊິຕຳນີ້ ເຮົາຕ້ອງໃສ່ນ້ຳກ່ອນໜ້ອຍໜຶ່ງ. ໃຫ້ເມຍບ່າວດວງກັບນ້ອງສາວນີ້ຕຳກ່ອນ ສ່ວນຈັກໜ້ອຍນີ້ບ່າວດວງຊິຕຳ. ເຮົາກໍຊິເອົາມາຜັດນີ້ ຕັດອອກນີ້ ໂຕໝຸ່ນນີ້. ມັນກະເຮັດຜິດພາດເລີຍ. ມີແຕ່ເຮົາຊິເອົາອອກພັດອີກສອງສາມເທື່ອ ເຮົາຊິເອົາອອກພັດ ມັນຈຶ່ງໝຸ່ນ ເຂົ້າໂພດນີ້. ໂຕນີ້ນີ້ເຮົາຊິຕຳອີກເທື່ອໜຶ່ງນີ້ຈັກໜ້ອຍ ແລ້ວຫັ້ນເຮົາຈຶ່ງເອົາໄປເຮັດກັບເຂົ້າເລີຍ. ນີ້ ຍັງອີກເທື່ອໜຶ່ງເຮົາຕຳນີ້ ນີ້ກໍບໍ່ທັນໝຸ່ນປານໃດນີ້. ເອົາ ດຽວເຮົາຊິຕຳຄືນໂຕນີ້ ໂຕມັນໝຸ່ນນີ້ ຕຳຮອບດຽວນີ້ພໍເລີຍ. ນີ້ຮອບສຸດທ້າຍແລ້ວ. ໂຕໝຸ່ນນີ້ແມ່ນເຮົາຊິເອົາໄປເຮັດແປ້ງນີ້ ແລ້ວກະເອົາໄປທອດເຮັດຂະໜົມກິນນີ້ ໂຕໝຸ່ນນີ້. ນີ້ແປ້ງຂອງມັນນີ້ ເຮົາເອົາໄປເຮັດຂະໜົມກິນນີ້ ໂຕນີ້ນີ້. ແລ້ວກະເຮົາຊິເອົາໂຕໝຸ່ນສຸດເລີຍ. ສ່ວນໂຕນີ້ນີ້ ໂຕເຮົາຕຳແລ້ວນີ້ ນີ້ແຫຼະໜ້າຕານີ້ ໂຕເຮົາໄດ້ນີ້ ມີແຕ່ເຮົາຊິເອົາໄປໝ້ານີ້ ແລ້ວກະຕອນແລງນີ້ຊິໜຶ້ງ ກິນນີ້ ໂຕນີ້ແຫຼະ ນີ້ ແປ້ງໂຕນີ້ແຫຼະ ເຮົາຊິເຮັດຂະໜົມນີ້ ເຮົາຊິທອດນີ້ ເຮັດຂະໜົມກິນນີ້ ກັບນ້ຳຕານນີ້ ເອົາ ຖອກນ້ຳຕານ. ແລ້ວກະເຮົາຊິໃສ່ນ້ຳເລີຍ. ປະໃຫ້ນ້ຳຕານລະລາຍນີ້ ຫຼັງຈາກນ້ຳຕານລະລາຍນີ້ ເຮົາເອົາໄປໃສ່ກັບແປ້ງໂຕນີ້ແຫຼະ. ຕອນນີ້ນ້ຳຕານກໍລະລາຍແລ້ວ ແຕ່ເຮົາຊິໃສ່ກັບແປ້ງນີ້ແຫຼະ. ເອົາ ແຕ່ເຮົາຊິປັ້ນເປັນແຜ່ນເປັນແຜ່ນເອົານີ້ ນີ້ ປັ້ນແບບນີ້ແຫຼະ ແລ້ວເຮົາເອົາໄປທອດນີ້. ນີ້ແຫຼະ ຕໍ່ເຮົາປັ້ນແລ້ວນີ້ ມີແຕ່ເຮົາຊິເອົາໄປທອດເລີຍນີ້ ໂຕນີ້ນີ້ ນີ້ ມີແຕ່ເຮົາຊິເອົາໄປທອດເຮັດຂະໜົມເລີຍ. ນີ້ ແປ້ງສາລີທີ່ເຮົາປັ້ນນີ້. ນີ້ ຍັງແຕ່ຫ້າອັນນີ້ ໂຕສຸດທ້າຍນີ້. ຕອນນີ້ເຮົາກໍເຮັດສຸກສຳເລັດແລ້ວນີ້ ນີ້ ແຕ່ເຮົາຊິກິນເລີຍ ແລ້ວກໍຊິຈົ່ງໄວ້ພວກໂຕບໍ່ມານີ້. ມາ ມາທຸກຄົນນີ້ ມາກິນຂະໜົມນີ້ ຂະໜົມເຈີນນີ້ ເຂົາທອດແປ້ງສາລີນີ້ ເຮັດຂະໜົມນີ້ ມາເດີທຸກຄົນ. ຈ້າ. ນີ້ແຫຼະຂະໜົມ ແຊບເນາະພີ່ນ້ອງ. ບາງຄົນບໍ່ເຄີຍກິນນີ້ບໍ່ຮູ້ ສ່ວນເຮົານີ້ເຮົາກິນຕະຫຼອດເລີຍ ເພາະຂະໜົມແບບນີ້ນີ້ເຮົາເຮັດກິນເລື້ອຍໆ. ທຸກຄົນນີ້ ຂະໜົມບ້ານໆນີ້ ກໍເຮົາເຮັດເອງກິນເອງນີ້ແຫຼະ. ເຮົາບໍ່ມີເງິນຊື້ຂະໜົມຈາກໃນເມືອງນີ້ ເຮົາກໍຕ້ອງເຮັດເອງກິນເອງນີ້ແຫຼະ. ນີ້ແຫຼະ ເຂົ້າທີ່ເຮົາມາໄວ້ ກໍຄືເຂົ້າໂພດທີ່ເຮົາຕຳເມື່ອກີ້ນີ້ແຫຼະ. ຕອນນີ້ເຮົາກໍມາໄດ້ແລ້ວປະມານ 3 ຊົ່ວໂມງນີ້ ເຮົາຈະເອົາມາໜຶ້ງເລີຍນີ້. ເຮົາຈະເອົາມາໜຶ້ງນີ້ ປົນກັບເຂົ້ານີ້ ເຂົ້າສານນີ້ ເຮົາຈະປົນກັນ ແລ້ວເຮົາຈະໜຶ້ງນີ້. ເຮົາຕ້ອງໄດ້ສຸມໄຟກ່ອນ.ນີ້ ແຕ່ເຮົາຊິກະຫຼົ່ນ ແລ້ວກະຊິປົນກັນນີ້ ເຂົ້າກັບສາລີນີ້ ໃຫ້ມັນເຂົ້າກັນນີ້ ແລ້ວຫັ້ນເຮົາຈຶ່ງໜຶ້ງ. ບັດນີ້ເຮົາກະກະຫຼົ່ນເຂົ້າກັນແລ້ວນີ້ ແລ້ວກະເຮົາຊິໃສ່ໃສ່ໝໍ້ເລີຍ ແລ້ວກະຊິໜຶ້ງ. ມີແຕ່ເຮົາຊິຖ້າບັດເຂົ້າສຸກນີ້ ເຮົາຊິມາຖ່າຍອີກນີ້. ຕອນນີ້ເຮົາກໍໜຶ້ງເຂົ້າລຽບຮ້ອຍແລ້ວ ແຕ່ເຮົາຊິຖ້າບັດເຂົ້າສຸກແລ້ວ. ຕອນນີ້ເຂົ້າກໍບໍ່ທັນສຸກເທື່ອນີ້ ແຕ່ວ່າອີ່ພໍ່ອີ່ແມ່ເຮົາກໍມາແລ້ວ ຈາກໄປໄຮ່ ຫຼືວ່າໄປສວນນີ້ແຫຼະ. ແຕ່ວ່າອີ່ພໍ່ອີ່ແມ່ກໍໄດ້ຕຶກແຫໄປນຳນີ້ ມີແຕ່ເຮົາມາດູຜົນງານອີ່ພໍ່ກັບອີ່ແມ່ວ່າ ພວກເພິ່ນນີ້ໄດ້ປາຫຼືບໍ່ນີ້. ໃນກະທົງນີ້ແຫຼະ ເຄື່ອງອີ່ພໍ່ອີ່ແມ່ເອົາມານີ້ ແຕ່ວ່າມີຢູ່ປາກັບຜັກ ຜັກກູດ ມີແຕ່ເຮົາຊິເອົາໄປລ້າງ ແລ້ວກະຊິເຮັດຂອງກິນເລີຍ. ແຕ່ເຮົາຊິເບິ່ງ ອີ່ພໍ່ກັບອີ່ແມ່ນີ້ໄດ້ປານີ້ຫຼາຍສ່ຳໃດນີ້. ນີ້ແຫຼະຜົນງານອີ່ພໍ່ກັບອີ່ແມ່ນີ້ ລົງໄຮ່ແລ້ວກະໄດ້ຕຶກແຫເລີຍ ແຕ່ວ່າໄດ້ປານີ້ເທົ່ານີ້ນີ້ ມີແຕ່ເຮົາຊິເຮັດຂອງກິນແຫຼະ ປາໂຕນີ້ກັບຜັກກູດນີ້ ແຕ່ເຮົາຊິເອົາໄປລ້າງເລີຍ. ຕອນນີ້ເຮົາກະລ້າງຜັກກັບປາໂຕນີ້ກະລຽບຮ້ອຍແລ້ວ ມີແຕ່ເຮົາຊິຊວຍເຂົ້າເລີຍ ເພາະຕອນນີ້ເຂົ້າຂອງເຮົາກະສຸກແລ້ວ. ເຂົ້າກະສຸກພໍດີແລ້ວນີ້ ແຕ່ເຮົາຊິກຽມຊວຍ. ເຂົ້າຂອງເຮົາກະຄ່ອນຂ້າງຫຼາຍ ເພາະຄອບຄົວຂອງເຮົາກະຫຼາຍຄົນ ຄັນເຮົາເຮັດເຂົ້າບໍ່ຫຼາຍກະບໍ່ພໍກິນ. ມີແຕ່ເຮົາຊິແບ່ງເລີຍນີ້ ໃສ່ຕິບ ນີ້ແຫຼະ ເຮົາແບ່ງເຂົ້ານີ້. ເລືອກເລີຍອັນນີ້ ອັນນີ້ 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 ອັນນີ້. ນີ້ ມີແຕ່ເຮົາຊິໃສ່ກັບຍອດໝາກອຶນີ້ແຫຼະ ເພາະຜັກກູດກະບໍ່ຫຼາຍນີ້ ເຮົາເຮັດຂອງກິນຕອນແລງມື້ນີ້ນີ້ ເຮົາຕ້ອງໄດ້ໃສ່ກັບຍອດໝາກອຶນີ້ແຫຼະ. ນີ້ ມີແຕ່ເຮົາຊິເຮັດຂອງກິນເລີຍນີ້ ເຂົ້າກະສຸກຮຽບຮ້ອຍແລ້ວ ມີແຕ່ເຮົາຊິເຮັດຂອງກິນນີ້. ແຕ່ເຮົາຊິຕຳໝາກເຜັດເລີຍນີ້. ມີແຕ່ເຮົາຊິໃສ່ປາເລີຍ. ເອົາ ຕອນນີ້ຫຼັງຈາກທີ່ເຮົາໃສ່ປາແລ້ວນີ້ ເຮົາກະຊິໃສ່ຜັກ ນີ້ ຕອນນີ້ຂອງກິນຂອງເຮົາກະໃກ້ຊິສຸກແລ້ວ ມີແຕ່ບັດສຸກຈັກໜ້ອຍອີກຊິຖ່າຍນີ້ ແລ້ວກະຊິກິນເຂົ້າເລີຍ. ຕອນນີ້ກະສຸກແລ້ວຂອງກິນຂອງເຮົາ ມີແຕ່ເຮົາຊິກຽມປົງເລີຍ. ພໍດີແລ້ວ ນີ້ ມີແຕ່ເຮົາຊິແບ່ງເລີຍຂອງກິນນີ້ ຖ້ວຍໜຶ່ງນີ້ສອງຄົນກິນນີ້. ຕອນນີ້ເຮົາກະແບ່ງລຽບຮ້ອຍແລ້ວນີ້ ແຕ່ເຮົາຊິກຽມກິນເຂົ້າເລີຍ. ສ່ວນເຮົານີ້ຂຶ້ນໄປກິນຢູ່ເຮືອນໃຫຍ່ ຢູ່ນີ້ນີ້ມັນຄັບ ຢູ່ເຮືອນຄົວນີ້. ມາເດີທຸກຄົນນີ້ ມາກິນເຂົ້ານຳກັນນີ້ ກິນເຂົ້າສີ່ຄົນນີ້ ສ່ວນຄົນອື່ນ ພວກໄອ້ພອຍແມ່ກະກິນເຂົ້າຢູ່ເຮືອນຄົວ ສ່ວນເຮົານີ້ກິນເຂົ້າຢູ່ນີ້ແຫຼະ. ມາ ມາ ທຸກຄົນນີ້ ມາກິນເຂົ້ານຳກັນ. ຕອນນີ້ເຮົາກະກິນເຂົ້າລຽບຮ້ອຍແລ້ວ ມີແຕ່ຄລິບນີ້ໜ້າຈະຈົບພຽງເທົ່ານີ້ແຫຼະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາຮັບມາຊົມຄລິບຂອງເຮົາແຕ່ຕົ້ນຈົນຈົບ. ຖ້າຜູ້ໃດມັກຄລິບແບບນີ້ກໍຢ່າລືມກົດໄລ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ.